ສະບາຍດີ, ມື້ນີ້ມາສານຂ້ອງປອກຫ້າ, ໝາຍຄວາມວ່າສານປອກຫ້າແບບຍົກສາມຂ້າມສອງເນາະ, ບໍ່ແມ່ນປອກຫ້າແບບຍົກຫ້າຂ້າມຫ້າ, ສານປອກຫ້າແບບຍົກສາມຂ້າມສອງ. ແຕ່ວ່າເລີ່ມແລກນີ້ເຮົາມາກໍ່ກົ້ນມັນສານແບບໄລ່ຂັດ, ສານແບບໄລ່ຂັດນີ້ພີ່ນ້ອງ ເຮັດຕາມັນຫ່າງ, ເພາະວ່າເຮົາສານທາງຂ້າງມັນກໍຊິເປັນຕາຫ່າງ, ທາງກົ້ນມັນກໍຊິເປັນຕາຫ່າງປະມານນີ້. ສານເປັນໄລ່ຂັດ, ເປັນໄລ່ສານງ່າຍໆ, ໄລ່ພື້ນຖານ, ຜູ້ໃດສານກໍເປັນໄລ່ຂັດເນາະ. ສານເຂົ້າໄປແບບນີ້, ເຮົາເອົາຂ້າງລະ 10 ເຊັນ, ເຮົາຢາກໄດ້ໃຫຍ່ກໍເອົາຫຼາຍກວ່ານັ້ນ, ເອົາຂ້າງລະ 10 ເຊັນກໍໜ້າຈະພໍ. ຂ້ອງນີ້ຂະໜາດປານກາງເນາະ, ບໍ່ໃຫຍ່ຫຼາຍແລ້ວກໍບໍ່ນ້ອຍ, ຂະໜາດປານກາງພໍດີໃຊ້. ຫຼັງຈາກເຮົາສານໄດ້ຂ້າງລະ 10 ເຊັນແລ້ວ, ເຮົາກໍເອົາຕອກສອງເສັ້ນມາໄພ, ໄພສອງເສັ້ນເນາະ, ໄພອ້ອມກອດເອົາຕອກຊັງນັ້ນ, ກ່ຽວຂຶ້ນກ່ຽວລົງ ກອດເອົາຕອກຊັງແຕ່ລະເສັ້ນນັ້ນ. ໄພສອງເສັ້ນນີ້ແມ່ນເຮັດໃຫ້ເວລາເຮົາສານຕໍ່ໄປນະມັນງ່າຍ ແລະ ເຮັດໃຫ້ຕອກຊັງຫັ້ນມັນກະຢູ່ຕົວດີເນາະ, ມັນບໍ່ໄຫຼອອກຈາກກັນເວລາເຮົາສານ. ອັນນີ້ເຮົາເອົາໄມ້ຂັດກົ້ນມາໃສ່ເນາະ, ຫຼັງຈາກເຮົາໄພໄດ້ສອງລອບ ແລ້ວເຮົາກໍເອົາໄມ້ຂັດກົ້ນມາໃສ່. ໃສ່ສອງອັນແບບນີ້. ຫຼັງຈາກນີ້ເຮົາກໍເລີ່ມສານເລີຍ. ສານໄລ່ຂັດພີ່ນ້ອງ, ຂຶ້ນໜຶ່ງລົງໜຶ່ງຄືກັນ, ສານໄລ່ຂັດ ເອົາຕອກສານສອງເສັ້ນ. ຕອກສານຕ້ອງເຫຼົາໃຫ້ມັນອ່ອນ, ຖ້າບໍ່ດັ່ງນັ້ນມັນຈະສານບໍ່ເຂົ້າ. ແລ້ວກໍໝັ່ນໃສ່ນ້ຳ, ເອົານ້ຳສີດໃສ່ທາງຕອກຊັງຕອກສານນັ້ນ, ມັນອ່ອນນະ ເຮົາສານງ່າຍ. ເວລາເຮົາສານ ມັນຈະຢູ່ຕົວດີ, ມັນຈະບໍ່ໄຫຼອອກ, ບໍ່ຜືນອອກ. ສານໄລ່ຂັດ, ສານແບບນີ້, ສານໄປໝູນໄປ. ເຮົາຕ້ອງສານໃສ່ບ່ອນສູງຊະກ່ອນ, ສານໃສ່ຫົວເຂົ່າ ຫຼືວ່າສານໃສ່ຕັ່ງ ໃຫ້ມັນສູງໜ້ອຍໜຶ່ງ, ເຮົາຈຶ່ງຄ່ອຍສານງ່າຍ, ຈຶ່ງເອົາມຸມເອົາແຈມັນງ່າຍ. ເຮົາສານແບບນີ້, ຫຼັງຈາກເຮົາໄດ້ມຸມໄດ້ແຈມັນຄັກແນ່ແລ້ວ, ແລ້ວເຮົາກໍເອົາມາສານທຳມະດານະ. ຕອນນີ້ເຮົາສານ ເຮົາຕ້ອງຈັດຄັກແນ່ເພື່ອໃຫ້ມັນໄດ້ມຸມມັນ. ຈັດລົງ ກົດລົງໃຫ້ມັນແຈບ. ສານໄປແບບນີ້. ນີ້ມາຮອດຂັ້ນຕອນນີ້ກໍສານງ່າຍຂຶ້ນໜ້ອຍໜຶ່ງ. ເຮົາໄດ້ມຸມມັນແລ້ວ ເຮົາກໍມາສານແບບນີ້. ເອົາຄານໜີບນີ້ສານໄປແບບນີ້ກໍງ່າຍຢູ່. ສານແບບເກົ່າ, ສານໄລ່ຂັດໄປຊະກ່ອນເນາະ, ເຮົາຍັງບໍ່ທັນໄດ້ໄພປອກຫ້າຕອນນີ້. ເຮົາສານໄລ່ຂັດຂຶ້ນມາອີກໜ້ອຍໜຶ່ງ, ປະມານ 5-6 ເຊັນ, 5 ເຊັນ 6 ເຊັນນີ້. ເຮົາສານໄລ່ຂັດແລ້ວແລ້ວ ເຮົາຈຶ່ງຄ່ອຍສານປອກຫ້າ. ບາງຄົນກໍສານປອກຫ້າຂຶ້ນມາເລີຍກໍໄດ້ເນາະ, ແລ້ວແຕ່ຜູ້ຖະໜັດ. ແຕ່ວ່າຄັກແທ້ນີ້ເຮົາຕ້ອງໄດ້ສານໄລ່ຂັດຊະກ່ອນ. ຄັນວ່າຂອງເຮົາສານລາຍສາມທຳມະດານີ້ ເຮົາກໍສານຂຶ້ນມາເລີຍ, ບໍ່ຕ້ອງສານໄລ່ຂັດກໍໄດ້. ອັນນີ້ເຮົາສານແບບປອກຫ້າ ເຮົາຕ້ອງໃສ່ໄລ່ຂັດຊະກ່ອນ, ມັນຈຶ່ງງາມເນາະ, ເວລາເຮົາສານໄປມັນຈຶ່ງງາມ. ນີ້ເຮົາຫັກສົ້ນຕໍ່ອອກແບບນີ້ເນາະ, ພໍແລ້ວ ໄລ່ຂັດສ່ຳນີ້. ບັດນີ້ເຮົາມາເລີ່ມສານປອກຫ້າກັນເລີຍ. ເອົາຕອກສານມາຫ້າເສັ້ນ. ເຫຼົາໃຫ້ມັນກົມ, ກົມປີ ກົມເມັດໝາກແຕງນັ້ນເນາະ. ເອົາສອດໃສ່ບາວ່າງເນາະ, ບາວ່າງສອດໃສ່ ຫຼືວ່າບາຕອກຊັງສອງເສັ້ນ, ນັບໄປໜຶ່ງ ສອງ ສາມ ສີ່ ຫ້າ ໄປເນາະ. ບາຕອກຊັງສອງເສັ້ນ ແລ້ວສຽບລົງ ຫຼືວ່າບາວ່າງໜຶ່ງ ສ ສຽບຕອກສານນີ້ລົງໄປເນາະ. ເສັ້ນຢູ່ຫຼັງສຸດນີ້ເນາະ ເສັ້ນຢູ່ຫຼັງໝູ່ນີ້ ເອົາເຂົ້າໄປກ່ອນນີ້ ຂ້າມສາມ ລອດສອງ. ຫຼັງຈາກເຂົ້າໄປແລ້ວ ມັນຈະໄປເປັນໂຕເຄິ່ງກາງເນາະ ມັນຈະໄປຢູ່ກາງໝູ່ ເປັນໂຕເຄິ່ງກາງ. ແລ້ວເຮົາກໍນຳໂຕເກົ່ານັ້ນສານໄປອີກທາງລຸ່ມ ຂ້າມສາມ ລອດສອງ ໄປທາງລຸ່ມນີ້. ຂັ້ນຕອນການສານປອກຫ້າ ແລ້ວກໍມາເບິ່ງທາງຫຼັງນີ້ອີກ ເອົາເສັ້ນຢູ່ຫຼັງໝູ່ນີ້ ຂ້າມສາມ ລອດສອງ ເຂົ້າໄປ. ຫຼັງຈາກຂ້າມສາມ ລອດສອງ ໄປແລ້ວ ມັນຈະໄປຢູ່ເຄິ່ງກາງເນາະ ຢູ່ຫວ່າງນີ້. ແລ້ວເຮົາກໍເອົາມາທາງລຸ່ມ ຂ້າມສາມ ລອດສອງ ໄປທາງລຸ່ມ ສານໄປແບບນີ້. ແລ້ວກໍມາເອົາເສັ້ນຢູ່ທາງຫຼັງໝູ່ທາງທ້າຍນີ້ ຂ້າມສາມ ລອດສອງ ໄປທາງເທິງ ໄປທາງເທິງນີ້ເນາະ ມັນໄປຢູ່ຫວ່າງກາງ. ແລ້ວເຮົາກໍມາສານໄປທາງລຸ່ມ ຂ້າມສາມ ລອດສອງ ໄປທາງລຸ່ມ ເອົາໄປແບບນີ້. ແລ້ວກໍມາເບິ່ງໂຕຢູ່ຫຼັງໝູ່ນີ້ ຂ້າມສາມ ລອດສອງ ໄປທາງເທິງ ມັນໄປເປັນໂຕກາງເນາະ ມັນເປັນໂຕເຄິ່ງກາງ. ແລ້ວເຮົາກໍເອົາຂ້າມສາມ ລອດສອງ ໄປທາງລຸ່ມ. ເຮົານັບເບິ່ງຄັກແນ່ເນາະ ໃຫ້ຕ້ອງຂ້າມສາມ ແລ້ວກໍລອດສອງ ບໍ່ໃຫ້ຜິດ. ຖ້າວ່າຜິດເສັ້ນໜຶ່ງແລ້ວມັນກໍໄປເລື່ອງໃໝ່ເນາະ ມັນບໍ່ຖືກລາຍມັນແລ້ວ. ນີ້ເນາະ ຂ້າມສາມ ລອດສອງ. ຫຼັງຈາກເຂົ້າໄປຮອດເປັນໂຕກາງແລ້ວ ເຮົາກໍຂ້າມສາມ ລອດສອງ ໄປທາງລຸ່ມ ຂ້າມສາມ ລອດສອງ ໄປທາງລຸ່ມ. ເຮັດແບບນີ້ແຫຼະພີ່ນ້ອງ ເຮັດແບບນີ້ໄປເລື້ອຍໆ ເຮັດແບບນີ້ໄປເລື້ອຍໆ ຈົນເຮົາສານໄດ້ຫຼາຍ. ພີ່ນ້ອງ ຮອດເຄິ່ງກາງນີ້ ມາຮອດຂັ້ນຕອນນີ້ ເຮົາກໍສານງ່າຍເນາະ ຂ້າມສາມນີ້ ລອດສອງ ເຂົ້າໄປ ເຂົ້າໄປເປັນໂຕກາງ ເຄິ່ງກາງ ແລ້ວກໍເອົາໄປສານໄປທາງລຸ່ມ ຂ້າມສາມ ລອດສອງ ເຂົ້າໄປ ແລ້ວກໍເອົາໂຕຢູ່ຫຼັງໝູ່ນີ້ ຂ້າມສາມ ລອດສອງ ໄປທາງເທິງ ມາເປັນໂຕກາງ ແລ້ວກໍເອົາຂ້າມສາມ ລອດສອງ ໄປທາງລຸ່ມ. ນີ້ ເຮັດແບບນີ້ໄປເລື້ອຍໆ ຂ້າມສາມ ລອດສອງ ຂ້າມສາມ ລອດສອງ. ນີ້ປອກຫ້າແບບຂ້າມສາມ ລອດສອງ ເນາະ. ມາຮອດຂັ້ນຕອນນີ້ເຮົາພໍແລ້ວ ສານຫ້າເສັ້ນ ສານປອກຫ້ານະ. ເຮົາຕ້ອງສານປອກສາມ ບໍ່ແມ່ນເນາະ ເຮົາຕ້ອງສານໄພກາວສາມເສັ້ນ ບໍ່ແມ່ນປອກສາມ ສານໄພກາວສາມເສັ້ນ. ເຮົາຕັດອອກສອງເສັ້ນແລ້ວ ເຮົາເຫຼືອໄວ້ສາມເສັ້ນນີ້ ເຮົາກໍສານໄປເລີຍເນາະ ສານໄປເລີຍ. ຫຼືວ່າເຮົາບໍ່ຢາກອັນນັ້ນ ເຮົາຕັດອອກໝົດກໍໄດ້ ເຮົາເອົາຕົວໃໝ່ມາສານ ຕົວໃໝ່ມາສານ. ອັນນີ້ຕົວຢ່າງເນາະ ຍົກຕົວຢ່າງ ສອດເຂົ້າແບບນີ້ເນາະ ບ່າວ່າງແລ້ວສອດເຂົ້າ ມີຕອກສາມເສັ້ນແບບນີ້ ບ່າວ່າງແລ້ວສອດເຂົ້າແບບນີ້ ໝາຍຄວາມວ່າບ່າຕອກທັງສອງເສັ້ນ ຫຼືວ່າບ່າວ່າງຫັ້ນໜຶ່ງວ່າງກໍວ່າແມ່ນ ສອດເຂົ້າແບບນີ້ເນາະ. ເຮົາຕ້ອງເດີນເສັ້ນກາງນີ້ກ່ອນນີ້ ເສັ້ນຢູ່ກາງໝູ່ນີ້ ແລ້ວຈັ່ງມາເດີນເສັ້ນຫຼັງ ເດີນເສັ້ນກາງຊະກ່ອນ. ອັນນີ້ແມ່ນສານອັນໄພກາວສາມເສັ້ນ. ບັດນີ້ເຮົາມາເອົາຕົວເກົ່ານີ້ ເພາະວ່າຕອກນີ້ມັນກໍອອກມາຂ້າມຕອກຊັ້ງສອງເສັ້ນ ແລະຕອກສານມັນອອກມາເສັ້ນໜຶ່ງ ມັນເປັນອັນນີ້ ມັນເຂົ້າທີ່ຂອງມັນຢູ່ແລ້ວ. ເຮົາກໍເອົາສານເລີຍ ເອົາຕົວກາງສານເລີຍ ຂ້າມສາມລອດສາມໄປທາງລຸ່ມ ແລ້ວກໍເອົາຕົວຢູ່ທ້າຍນີ້ ຂ້າມສາມລອດສາມໄປທາງເທິງ ແລ້ວມັນຈະໄປເປັນຕົວກາງ ແລ້ວກໍເອົາຕົວກາງຫັ້ນສານຕໍ່ໄປ ຂ້າມສາມລອດສາມໄປທາງລຸ່ມ ແລ້ວກໍມາເອົາເສັ້ນຢູ່ເທິງນີ້ ຂ້າມສາມລອດສາມໄປທາງເທິງ ເສັ້ນຢູ່ຫຼັງໝູ່ນີ້ເນາະ. ຕອກເຮົາມັນສຸດແລ້ວ ເຮົາກໍຕໍ່ສອດເຂົ້າໄປຕາມຫວ່າງເດີມຂອງມັນ. ມັນໄປເປັນຕົວກາງ ແລ້ວກໍຂ້າມສາມລອດສາມ ນີ້ ເປັນຕົວກາງ ແລ້ວຂ້າມສາມລອດສາມໄປທາງລຸ່ມແບບນີ້ ແລ້ວກໍເອົາຕົວເທິງຫຼັງໝູ່ນີ້ ຂ້າມສາມລອດສາມໄປທາງເທິງ ເອົາເຂົ້າຕົວກາງ ມັນເປັນເສັ້ນກາງ ແລ້ວກໍເອົາຂ້າມສາມລອດສາມໄປທາງລຸ່ມເນາະ ແລ້ວກໍເອົາທາງເທິງ ຂ້າມສາມລອດສາມໄປທາງເທິງ ມັນໄປເປັນຕົວກາງ ແລ້ວກໍເອົາຂ້າມສາມລອດສາມໄປທາງລຸ່ມ. ເຮັດແບບນີ້ໄປເລື້ອຍໆ ພີ່ນ້ອງ. ອັນນີ້ແມ່ນໄພກາວສາມເສັ້ນ ໄພຈົນວ່າມັນນ້ອຍໆ ສ່ຳນີ້ລະ ເຮົາຊິເອົາຄໍມັນແລ້ວ ບາດນີ້ມັນນ້ອຍເຂົ້າໄປແບບນີ້ເນາະ ໄປເຮົາກໍເອົາແນວມາຕຶງເນາະ ເອົາຄົກເອົາຫຍັງມາຕຶງກໍໄດ້ ໃຫ້ມັນແຫວ່ອອກໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍເອົາອອກ ແລ້ວເຮົາກໍເອົາມືເຮົາກົດເອົາກໍໄດ້ ມືເຮົາກົດ ກົດຕອກຊັ້ງໃຫ້ມັນລົງ ກົດເນີບລົງ ເຮັດໃຫ້ມັນປາກມັນແຫວ່ໆ ຫັ້ນນະ. ແລ້ວເຮົາກໍມາສານຄືເກົ່ານັ້ນແຫຼະ ສານ ໄພກາວສາມເສັ້ນຄືເກົ່າທີ່ເຮົາສານມານັ້ນ. ແຕ່ວ່າເຮົາສຳຄັນ ເຮົາຕ້ອງກົດຕອກສ້າງໃຫ້ມັນລົງ ໃຫ້ມັນແຫວ ປາກມັນໃຫ້ມັນແຫວອອກເນາະ. ກໍສານໄປຈັກໜ້ອຍເຮົາກໍພໍເນາະ ເພາະວ່າເຮົາສານສ່ຳນີ້ກໍໄດ້ສູງສົມຄວນແລ້ວ. ຫັກສົ້ນຕອກນັ້ນອອກ ເອົາມາມ້ວນ ບາດນີ້ມາມ້ວນທ້າຍ. ມ້ວນແນວໃດກໍໄດ້ພີ່ນ້ອງ ເຮົາຕ້ອງໄດ້ໃສ່ນ້ຳໃຫ້ມັນອ່ອນກ່ອນ. ມ້ວນເໜັບທຳມະດານີ້ນະ ມ້ວນເໜັບປີກໄກ່ ມ້ວນທຳມະດານີ້. ຂ້ອຍຊິມ້ວນບາເສັ້ນເນາະ ມ້ວນບາເສັ້ນ ບິດເສັ້ນລົງມາແບບນີ້ ແລ້ວຂ້າມສອງເສັ້ນ ແລ້ວກໍຕັດສ່ວນທີ່ມັນເຫຼືອຫັ້ນອອກ ແລ້ວກໍເໜັບເຂົ້າໄປ ແລ້ວກໍບາອີກເສັ້ນໜຶ່ງ ແລ້ວກໍມາບິດເນາະ ເໜັບເຂົ້າໄປແບບນີ້ ແລ້ວບາອີກເສັ້ນໜຶ່ງ ແລ້ວມາບິດເສັ້ນຕອກນີ້ລົງ ບິດເສັ້ນຕອກນີ້ລົງ ແລ້ວກໍມາຕັດສ່ວນທີ່ມັນເຫຼືອນີ້ອອກ ແລ້ວເໜັບເຂົ້າໄປ ຂ້າມສອງເສັ້ນແລ້ວຈັ່ງເໜັບເນາະ. ບິດລົງມາແບບນີ້ເນາະ ຂ້າມສອງເສັ້ນ ແລ້ວເໜັບເຂົ້າໄປແບບນີ້ເນາະ ແລ້ວບາເສັ້ນໜຶ່ງ ແລ້ວບິດລົງມາ. ກ່ອນເຮົາຊິເໜັບນີ້ຕ້ອງໄດ້ຂ້າມສອງເສັ້ນ ກ່ອນເຮົາຊິບິດລົງນັ້ນຕ້ອງໄດ້ຂ້າມເສັ້ນໜຶ່ງເນາະ. ສຸດທ້າຍກໍສອດເຂົ້າໄປແບບນີ້. ແລ້ວເຮົາກໍມາຕັດສົ້ນຕອກທີ່ມັນເຫຼືອນີ້ເນາະ ເສັ້ນທີ່ເຮົາບໍ່ໄດ້ມ້ວນນີ້ ກໍຕັດອອກ ຕັດໃຫ້ມັນພຽງກັນ ເພາະວ່າເຮົາຍັງຈະໄດ້ຂອບປາກມັນອີກເທື່ອໜຶ່ງ. ເຮົາມ້ວນແບບນີ້ກໍຢູ່ດີ ແໜ້ນດີຢູ່ເນາະ. ເຮົາຈະໄດ້ຂອບປາກມັນອີກເທື່ອໜຶ່ງ ແລ້ວມັນກໍແໜ້ນ. ຕັດອອກໃຫ້ມັນພຽງກັນ. ອັນນີ້ກໍສຳເລັດຂັ້ນຕອນການສານເນາະ ຈະໄດ້ປະມານນີ້ພີ່ນ້ອງ ຂອງປອກຫ້າ. ລາຍມັນກໍຈະອອກມາແບບນີ້. ມາແລ້ວເຮົາກໍນຳໄປຂອບປາກເນາະ ນຳໄປຂອບປາກມັນ ແລ້ວກໍເຮັດຫູໃສ່ ເອົາຕີນມາໃສ່ ສານງາໃສ່ເນາະ ແລ້ວກໍຖັກຈູງນາງໃສ່ຂ້າງຂອງຫັ້ນອີກເນາະ. ຖັກຈູງນາງແລ້ວເຮົາກໍມາເຮັດງາໃສ່ ມັດງາມັນໄວ້ແບບນີ້ເນາະ ກັນມັນເສຍ ກັນມັນຫາຍ. ມັດງາໄວ້ແບບນີ້ ແລ້ວເຮົາກໍເອົາແບບທີ່ວ່າເຮົາອັດງ່າຍໄຂງ່າຍນະ ງາແບບນີ້ກໍໄດ້ເນາະ ເພາະວ່າເຮົາໄດ້ໃສ່ເຊືອກມັດຈ່ອງໄວ້ແລ້ວ ເຮົາກໍດຶງເລີຍ ດຶງເລີຍເນາະ ອັດໄຂໄດ້ສະບາຍ. ສຳເລັດພີ່ນ້ອງ ສານຂ້ອງປອກຫ້າ ນຳໄປໃຊ້ງານໄດ້ເລີຍ ໄປຫາຢູ່ຫາກິນ ຫາປູຫາປາ ຫາກົບຫາຫອຍ ຕາມບ້ານນອກບ້ານນາເຮົາເນາະ ໝັ່ນໄປໝັ່ນຫາລະໄດ້ເນາະ. ຂອງນີ້ມັນຊິໝານຫຼືບໍ່ໝານນີ້ ມັນຢູ່ນຳຄົນໄປເດີພີ່ນ້ອງເດີ ຄົນໝັ່ນໄປໝັ່ນຫາ.